ຖ້າຢາກເວົ້າພາສາອັງກິດໄດ້ນີ້ ເຮົາຕ້ອງເລີ່ມຕົ້ນຈາກຈຸດໃດເນາະ? ຄລິບນີ້ມີຄຳຕອບເດີເນາະ. ເຊິ່ງຄລິບນີ້ອາຈານໄດ້ສະຫຼຸບມາມີຢູ່ຫົກຫຼັກການຫຼັກໆເນາະ. ໂອເຄ ເລີ່ມກັນເລີຍເນາະ. ຄຳວ່າຫຼັກການທີໜຶ່ງ ເຮົາຊິເລີ່ມຕົ້ນດ້ວຍຄວາມຄິດ, ນິດໄສ ແລະກະຄວາມອົດທົນຂອງເຮົາເນາະ. ສະນັ້ນແລ້ວ ການຮຽນພາສາອັງກິດ ຫຼືວ່າຮຽນທຸກຢ່າງ ເຮົາຕ້ອງມີຄວາມຄິດໃນທາງທີ່ດີ, ຄວາມຄິດບວກເນາະ. ບໍ່ແມ່ນວ່າ ໂອ້ ຂ້ອຍເຮັດມາຫຼາຍມື້ຫຼາຍເທື່ອ ຫຼາຍປີຫຼາຍເດືອນນີ້ ຍັງບໍ່ໄດ້ຈັກເທື່ອ, ຮູ້ສຶກວ່າທຳຂ້ອຍນ້ອຍໃຈເນາະ. ຢ່າປຽບທຽບກັບໝູ່ເນາະ. ທຸກຢ່າງຫ້າມປຽບທຽບກັບໝູ່. ຖ້າເຮົາປຽບທຽບກັບໝູ່ເມື່ອໃດ ແລ້ວເຮົາຮູ້ສຶກວ່າຕົວເອງດ້ອຍຄ່າ ແລະກະບໍ່ມີຄ່າ ແລະເຮັດໃຫ້ເຮົາບໍ່ມີກຳລັງໃຈໃນການຮຽນ. ສະນັ້ນແລ້ວ ອາຈານຢາກໃຫ້ຝຶກທັດສະນະຄະຕິຂອງຕົວເອງ ໂດຍທີ່ວ່າໃຫ້ຄິດທາງບວກ. ໂອເຄ ຂ້ອຍຕ້ອງໄດ້ນະ, ຄົນອື່ນເຮັດໄດ້ ຂ້ອຍກໍຕ້ອງເຮັດໄດ້, ຄົນອື່ນຮຽນໄດ້ ຂ້ອຍກໍຕ້ອງຮຽນເປັນນະ, ຂ້ອຍກໍຕ້ອງເວົ້າໄດ້ຄືກັນນະ. ຕໍ່ໄປຈະເປັນນິດໄສເນາະ, ນິດໄສໃຈຄໍຂອງເຮົາຕ້ອງເປັນຄົນທີ່ດຸໝັ່ນ, ຕ້ອງເປັນຄົນທີ່ຂະຫຍັນໝັ່ນພຽນເນາະ ແລະກໍຕ້ອງເປັນຄວາມອົດທົນເນາະ, ຕ້ອງມີຄວາມອົດທົນໃນການຮຽນ. ບໍ່ແມ່ນວ່າຮຽນມື້ໜຶ່ງສອງມື້ກໍຂາດ, ຮຽນມື້ໜຶ່ງສອງມື້ແລ້ວກໍພັກ, ບໍ່ແມ່ນຈັ່ງຊັ້ນເນາະ. ການຮຽນຂອງເຮົາຕ້ອງເຮັດເປັນນິດໄສ, ເຮັດເປັນປະຈຳນະ. ຮຽນຕັ້ງແຕ່ມື້ນີ້ຈົນຮອດມື້ສຸດທ້າຍ, ຈົນຮອດມື້ທີ່ວ່າເຮົາເກັ່ງ, ຈົນຮອດມື້ທີ່ເຮົາສາມາດເວົ້າໄດ້ເນາະ, ແລ້ວກໍເຮັດໄປຕະຫຼອດຊີວິດເລີຍເນາະ. ເພາະວ່າການຮຽນຮູ້ບໍ່ມີວັນທີ່ສິ້ນສຸດເນາະ, ເຮັດໄປເລື້ອຍໆເນາະ, ບໍ່ແມ່ນວ່າມື້ນີ້ຮຽນ ມື້ໜ້າບໍ່ຮຽນ. ຖ້າເຮົາເຮັດເປັນແນວນີ້ ມັນຈະເຮັດໃຫ້ເຮົາແບບຝຶກໄດ້ຍາກ, ບໍ່ຄ່ອຍໄດ້ຈັກເທື່ອເນາະ. ສະນັ້ນແລ້ວອາຈານຢາກໃຫ້ເຮັດເປັນນິດໄສເດີ. ໂອເຄ ຫຼັກການທີສອງນີ້ເນາະ ຈະເປັນບົດສະຫຼຸບທີສອງ ຈະເປັນເປົ້າໝາຍຂອງເຮົາເນາະ. ສະນັ້ນແລ້ວທຸກຢ່າງທີ່ເຮົາເຮັດຈາກໃນຊີວິດຂອງເຮົານີ້ນະ ຕ້ອງມີເປົ້າໝາຍເນາະ, ຕ້ອງມີເປົ້າໝາຍຢ່າງຊັດເຈນ. ຄືເປົ້າໝາຍຢາກຝຶກເວົ້າພາສາອັງກິດແມ່ນຫຍັງເນາະ? ບາງຄົນອາດຊິເປັນວ່າຍ້ອນຢາກໄດ້ຜົວບໍ, ຍ້ອນຢາກໄດ້ເມຍບໍ, ຫຼືວ່າຍ້ອນຢາກໄປທ່ຽວຕ່າງປະເທດບໍ, ຫຼືວ່າຍ້ອນການເຮັດວຽກຂອງຕົວເອງບໍນະ. ຖ້າວ່າມີເປົ້າໝາຍແບບນັ້ນ ເຮົາຕ້ອງຮຽນຕາມທີ່ຕົວເອງມີເປົ້າໝາຍ ທີ່ຕົວເອງວາງໄວ້ຢ່າງຊັດເຈນເນາະ. ຕົວຢ່າງວ່າເປົ້າໝາຍຕົວເອງຈະເຮັດວຽກຢູ່ໂຮງແຮມນະ, ເຮົາຕ້ອງເຮັດຈັ່ງໃດ? ເຮົາກໍຕ້ອງໄປຮຽນຮູ້ຄຳສັບ, ຮຽນຫຍັງຢ່າງຫຼາຍຢ່າງ, ຝຶກຝົນຫຼາຍຢ່າງກ່ຽວກັບຢູ່ໂຮງແຮມເນາະ, ຕ້ອງເຮັດຕາມເປົ້າໝາຍ. ແລະ ຖ້າເປົ້າໝາຍຢາກສື່ສານຢ່າງດຽວເນາະ, ຢາກເວົ້າ, ຢາກຫາໝູ່ຫາຄູ່ເນາະ, ເຮົາກໍຕ້ອງເຮັດຕາມນັ້ນ, ເຮົາກໍຕ້ອງຮຽນຕາມເປົ້າໝາຍຂອງຕົວເອງ, ຕ້ອງຕັ້ງເປົ້າໝາຍຢ່າງຊັດເຈນ. ແລະກໍສຳລັບການເຮັດຂອງເຮົາເດ ເຮົາຊິຕັ້ງຈັ່ງໃດ? ກໍຄື ການເຮັດຂອງເຮົາຢ່າງໜ້ອຍຕ້ອງໃຊ້ເວລາຢູ່ປະມານ 20 ນາທີຕໍ່ມື້ເນາະ, 20 ນາທີຕໍ່ມື້ກໍພໍແລ້ວນະ. ເຮົາຕ້ອງໃຊ້ການຮຽນການຝຶກ, ບໍ່ວ່າຈະເປັນການຟັງ ຫຼືວ່າການຝຶກເວົ້າໃນມື້ໜຶ່ງຫັ້ນນະເນາະ, ຫຼືວ່າຈະຮຽນຄຳສັບ ຫຼືວ່າຈະຮຽນເປັນປະໂຫຍກເນາະ, ແຕ່ລະມື້ນະ ຢ່າງໜ້ອຍມື້ລະ 20 ນາທີເນາະ, ຕ້ອງຮຽນຮູ້. ບໍ່ແມ່ນວ່າມື້ນີ້ຮຽນ ມື້ໜ້າບໍ່ຮຽນ, ມື້ນີ້ຮຽນໝົດມື້ ແຕ່ມື້ອື່ນພັກ, ອັນນີ້ກໍບໍ່ໄດ້ເນາະ. ເຮົາຕ້ອງຮຽນໄປເລື້ອຍໆ, ຮຽນມື້ເລັກມື້ໜ້ອຍໄປ, ອັນນີ້ຕ້ອງຕັ້ງເປົ້າໝາຍໄວ້ເນາະ, ເປົ້າໝາຍຕ້ອງຊັດເຈນ. ແລະກະຕໍ່ໄປນະ ເຮົາຕ້ອງຮຽນຮູ້ກ່ຽວກັບປະໂຫຍກ ແລະກະວາລີທີ່ສົມບູນແບບນະ, ເພາະວ່າພາສາເວົ້ານີ້ ຖ້າເຮົາຊິຮຽນແຕ່ຄຳສັບນະ, ຖ້າເຮົາບໍ່ຮູ້ວິທີການສ້າງປະໂຫຍກຂອງມັນ, ມັນກໍຊິຍັງຫຍຸ້ງຍາກອີກແລ້ວເນາະ. ສະນັ້ນແລ້ວອາຈານຢາກແນະນຳໄປຮຽນເປັນປະໂຫຍກສົມບູນແບບເລີຍ, ກໍຄືຮຽນຈາກປະໂຫຍກທີ່ໃຊ້ເວົ້າໃນຊີວິດປະຈຳວັນ ຫຼືວ່າວາລີທີ່ເຂົາເຈົ້າໃຊ້ນີ້ແຫຼະເນາະ, ວາລີ ຫຼືວ່າສຳນວນທີ່ເຂົາເຈົ້າໃຊ້ໃນຊີວິດປະຈຳວັນນະ, ຕ້ອງຮຽນ ຕ້ອງທ່ອງ ຕ້ອງເລົ່າ, ບໍ່ແມ່ນວ່າອ່ານຊື່ໆໃດ. ເພາະວ່າເວລາເຮົາຮຽນ ເວລາເຮົາເວົ້າຈັ່ງຊີ້ນະ, ບໍ່ໄດ້ອ່ານປຶ້ມໃດເນາະ. ເຮົາຕ້ອງຄຳນຶງເຖິງຈຸດນີ້, ບໍ່ແມ່ນອ່ານຊື່ໆແລ້ວຊິຈື່ໃດ, ຕ້ອງທ່ອງ ຕ້ອງເລົ່າໃຫ້ມັນໄດ້ເນາະ. ເພາະວ່າຖ້າເຮົາບໍ່ທ່ອງບໍ່ເລົ່ານີ້ ເຮົາບໍ່ຈື່ເນາະ. ອາຈານແນະນຳໃຫ້ທ່ອງໃຫ້ເລົ່ານະ, ມື້ລະສີ່ຫ້າປະໂຫຍກກໍດີເນາະ, ໃຫ້ມັນຈື່ໄດ້. ວາລີ ແລະກະແມ່ນຫຍັງທີ່ເປັນວາລີເນາະ? ວາລີກໍຄືເປັນກຸ່ມຄຳນະ, ເປັນກຸ່ມຄຳຂອງຄຳສັບນະ, ມັນຈະມີສອງສາມຄຳ ເປັນຄຳເວົ້າທີ່ເຂົາເຈົ້າມັກໃຊ້ເນາະ. ຄືຄຳວ່າ time flies ຈັ່ງຊີ້, time flies ແປວ່າເວລາມັນໄປໄວນະ, ເວລາຜ່ານໄປໄວຈັ່ງຊີ້, ກໍຕ້ອງຈື່ໄວ້ເນາະ, ເວລາເຮົາເວົ້າ ເຮົາສື່ສານກັບເຂົານະ. ແລະບາດນີ້ ແລະເຮົາຊິຮຽນຢູ່ໃສທີ່ເປັນປະໂຫຍດ ແລະກະວາລີທີ່ສົມບູນແບບນີ້ນະອາຈານເນາະ? ອາຈານແນະນຳໄປຮຽນຜ່ານ YouTube ຫຼືວ່າຜ່ານຊ່ອງອາຈານນີ້ນະ, ເພາະວ່າອາຈານສ່ວນຫຼາຍອາຈານຊິເຮັດເປັນປະໂຫຍກ ແລະກະວາລີໃຫ້ທຸກຄົນໄດ້ຝຶກເວົ້ານຳກັນເລີຍ, ກໍຄືມັນຄົບສົມບູນແລ້ວນະ, ເຮົາບໍ່ຈຳເປັນຕ້ອງໄປຮຽນ ວິທີສ້າງປະໂຫຍກຕ້ອງເຮັດຈັ່ງໃດ, ວິທີແຕ່ງປະໂຫຍກຕ້ອງເຮັດຈັ່ງໃດ, ມັນຄົບແລ້ວເນາະ, ມັນຄົບແລ້ວ, ເຮົາຕ້ອງຮຽນເປັນວາລີ ແລະກະປະໂຫຍກເນາະ. ນອກຈາກທີ່ອາຈານເວົ້າເມື່ອກີ້, ນອກຈາກເພຈອາຈານແລ້ວ, ອາຈານແນະນຳປຶ້ມຕົວນີ້ເລີຍເນາະ. ປຶ້ມຕົວນີ້ຈະເປັນປຶ້ມຝຶກເວົ້າ ຝຶກສື່ສານຢ່າງດຽວ, ອາຈານໃສ່ປະໂຫຍກເດັດໆທີ່ຢູ່ໃນນີ້, ປະໂຫຍກທີ່ເຂົາເຈົ້າເວົ້າໃນຊີວິດປະຈຳວັນເລີຍເນາະ. ລວມປະໂຫຍກທັງໝົດມັນຈະມີຢູ່ 800 ກວ່າປະໂຫຍກ. ອາຈານຍັງມີເຄັດລັບວິທີການຮຽນຫຼາຍໆຢ່າງຢູ່ໃນປຶ້ມຕົວນີ້ເນາະ. ແລະປຶ້ມຕົວນີ້ລາຄາ 199,000 ກີບເທົ່ານັ້ນ, 199,000 ກີບເທົ່ານັ້ນ. ປຶ້ມຕົວນີ້ນອກຈາກຈະເປັນການເວົ້າທົ່ວໄປ ກໍຈະມີການເຮັດວຽກເນາະ, ວ່າຈະເປັນໂຮງແຮມ, ຮ້ານອາຫານ ແລະກໍການຄ້າຂາຍທົ່ວໄປເນາະ, ແລ້ວກໍຈະມີອັນນາການສື່ສານທັງໝົດທີ່ຢູ່ໃນນີ້ເລີຍ, ນັບຕັ້ງແຕ່ເລີ່ມຕົ້ນຈົນຮອດຂັ້ນສື່ສານເວົ້າໄດ້ແບບຂັ້ນເທບເລີຍ ຢູ່ໃນປຶ້ມຕົວນີ້. ອາຈານແຖມຫຼາຍຢ່າງ, ແຕ່ຕອນນີ້ເຫຼືອພຽງແຕ່ອັນນາ 20 ຫົວເທົ່ານັ້ນເນາະ. ຜູ້ໃດຕ້ອງການມັນຮີບທັກຕິດຕໍ່ຫາອາຈານ ເພາະວ່າມີຄົນຈອງຫຼາຍແລ້ວເນາະ, ມີຄົນຊື້ຫຼາຍແລ້ວ. ຖ້າວ່າຕົວເອງມາຊ້າແລ້ວກໍຕົວເອງກໍຊິໄດ້ຊ້າເນາະ. ສະນັ້ນແລ້ວ ຜູ້ໃດຕ້ອງການແມ່ນຮີບມາສັ່ງ. ຄລິບນີ້ພິເສດເດີ, ຜູ້ໃດອັນນາໄດ້ເບິ່ງຄລິບນີ້ແລ້ວ ແລະສັ່ງຊື້ຈາກຄລິບນີ້ ອາຈານຊິແຖມອັນນາຄຳສັບ ຄຳກິລິຍາວະລີເນາະ, ກິລິຍາສາມຊ່ອງອັນນາເນາະ ເປັນໄຟລ໌ໃຫ້ເນາະ. ຜູ້ໃດສັ່ງຊື້ຈາກຄລິບນີ້ໃຫ້ແຄປຮູບຕອນນີ້ໄວ້ ແລ້ວກໍສົ່ງໃຫ້ອາຈານ, ອາຈານຊິສົ່ງໃຫ້ເລີຍ. ຕໍ່ໄປຈະເປັນການຝຶກຟັງ ແລະກໍເວົ້າຕາມຄຳທີ່ໄດ້ຍິນຈາກບົດສົນທະນາ ຫຼືວ່າບົດຟັງຂອງເຮົາເນາະ. ໃນນີ້ເນາະ ພາສາທຸກພາສາເຮົາລ້ວນແຕ່ຕ້ອງການຟັງເນາະ, ຄືພາສາເຮົາຄືກັນເນາະ, ຕັ້ງແຕ່ເຮົາເກີດມາເຮົາກໍບໍ່ຮູ້ເວົ້າຫຍັງ. ຫຼັງຈາກທີ່ເຮົາຟັງຈາກພໍ່ແມ່ ຈາກຜູ້ໃດຜູ້ໜຶ່ງມາເວົ້າ ມາສົນທະນາແລ້ວ ເຮົາຊິຄຸ້ນຫູຂອງເຮົາ ແລະເຮົາຊິຈື່ໂດຍອັດຕະໂນມັດເລີຍນະ. ຖ້າເຮົາຟັງແລ້ວເຮົາຊິຈື່ໂດຍອັດຕະໂນມັດ, ຟັງຫຼາຍໆໂລດນະ. ແລະເຮົາຟັງແລ້ວກໍເວົ້າຕາມ, ກໍຄືຕົວຢ່າງວ່າເຂົາເຈົ້າເວົ້າແບບໜຶ່ງນະ ແລ້ວເຮົາບໍ່ແມ່ນວ່າເຮົາຊິເວົ້າຕາມທຸກຄຳທຸກກີ້ທຸກກີ້ເນາະ, ຕ້ອງເວົ້າຕາມແຕ່ຄຳທີ່ຕົວເອງຮູ້ສຶກວ່າຢາກໄດ້, ຄຳທີ່ຕົວເອງໄດ້ຍິນຢ່າງຊັດເຈນເນາະ, ເວົ້າຕາມເຂົາເຈົ້າໂລດເນາະ. ຄືເຂົາວ່າ "Today I'm going to market" ນີ້ ເຮົາເວົ້າໄປເລີຍ, ເວົ້າຕາມເຂົາເລີຍ "Today I'm going to the market, today I'm going to the market." ໂອເຄ ແລະບາດນີ້ຫຼັງຈາກທີ່ເຮົາໄດ້ຍິນຕົວນັ້ນແລ້ວນະ, ຕ້ອງເຂົ້າຫາຫຼັກການທີຫ້າ ກໍຄືການສັງເກດ ແລະການປະຍຸກເປັນປະໂຫຍກຂອງຕົວເອງ, ປະຍຸກແຕ້ມເປັນປະໂຫຍກຂອງຕົວເອງເນາະ. ຄືຄຳວ່າ ເມື່ອກີ້ເຮົາໄດ້ຍິນຄຳວ່າ "Today I'm going to the market, I'm going to the market" ຈັ່ງຊີ້. ແລ້ວເຮົາປະຍຸກສັງເກດວ່າ ໂອເຄ ຄືເຮົາໄດ້ຍິນ ຄືວ່າເຮົາໄດ້ຮຽນຄຳສັບມາ ຄຳວ່າ today, tomorrow ຈັ່ງຊີ້ ຫຼືວ່າ next month ຈັ່ງຊີ້ ຫຼືວ່າ next week ນີ້ ເຮົາກໍປະຍຸກໃສ່ຕົວຢ່າງເນາະ. ເຮົາໄດ້ຮຽນຮູ້ຄຳສັບຕົວນັ້ນມາ ຕົວຢ່າງວ່າ "Tomorrow I'm going to the market" ນີ້ ຫຼືວ່າ "I'm going to the market next week" ນີ້ ຈັ່ງຊີ້ ແບບເຮົາປະຍຸກເປັນຂອງຕົວເອງເລີຍເນາະ. ອັນນີ້ເອີ້ນວ່າການສັງເກດ ແລະກໍປະຍຸກເປັນປະໂຫຍກຂອງຕົວເອງ. ທຸກຄົນຕ້ອງຮູ້ຈັກຕົວນີ້ເນາະ, ສັງເກດໄວ້ແຕ່ລະຄຳທີ່ເຮົາໄດ້ຍິນມານະ, ບໍ່ວ່າຈະເປັນທາງການອ່ານ ທາງການຟັງ, ເຮົາເວົ້າໄປຕາມເຂົາເຈົ້າໂລດ, ປະຍຸກເອງ ແຕ່ງເອງ ຈາກຄຳເວົ້າຂອງເຂົາເຈົ້າເປັນຄຳເວົ້າຂອງເຮົານະ. ຕົວຢ່າງວ່າ ຄືເມື່ອກີ້ລາວວ່າ "I'm going to buy, I'm going to the market" ແລ້ວເຮົາກໍປ່ຽນ market ເປັນຈັ່ງໃດ? "I'm going to work, I'm going to school, I'm going to visit my father" ຕົວຢ່າງ. ອັນນີ້ຄືການປະຍຸກໃສ່ເນາະ. ແລະຕົວສຸດທ້າຍກໍຄືເຮົາຈະຝຶກການອອກສຽງຂອງຄຳສັບຢ່າງຈະແຈ້ງ ແລະກໍຊັດເຈນເນາະ. ເພາະວ່າຄຳສັບໃດຄຳສັບໜຶ່ງ ຖ້າເຮົາອອກສຽງຜິດແລ້ວ ຈະເຮັດໃຫ້ການເວົ້າຂອງເຮົາມັນບໍ່ຊັດເຈນເນາະ. ສະນັ້ນແລ້ວອາຈານຢາກໃຫ້ໄປຝຶກເນາະ, ຝຶກເວົ້າໃຫ້ມັນຊັດເຈນຈະແຈ້ງອີ່ຫຼີເນາະ. ຄືຄຳວ່າໂດຍປົກກະຕິນີ້ນະ ເຮົາໄດ້ຍິນຄຳວ່າ like ບາງຄົນອອກສຽງວ່າ rice ແລະ ບາດນີ້ຄຳວ່າ rice ບາງຄົນອອກສຽງວ່າ like ຈັ່ງຊີ້ມັນກໍບໍ່ຖືກຕ້ອງ. ຝຶກໃຫ້ມັນຈະແຈ້ງຊັດເຈນ. ແລ້ວເຮົາຊິໄປຝຶກຢູ່ໃສອາຈານ? ເອົາ ອາຈານແນະນຳອັນນ່າ ໄປຝຶກຜ່ານອັນນ່າ Google Translate ນັ້ນແຫຼະ Google ແປນັ້ນ ແລ້ວກໍໄປຟັງສຽງທີ່ມີອັນນ່າລຳໂພງຫັ້ນນະເນາະ, ຟັງແລ້ວກໍເວົ້າຕາມເຂົາເນາະ. ແລະນອກຈາກນັ້ນຊິໄປຝຶກຢູ່ໃສເດ? ໄປຝຶກຢູ່ Google ໂລດເນາະ. Google ກໍຂຽນຄຳວ່າ ຂຽນຄຳສັບນັ້ນອອກມາໃຫ້ແປວ່າອອກສຽງຍັງໄງ, ຂຽນເປັນພາສາໄທໂລດ ຖ້າບໍ່ຮູ້ຂຽນເປັນພາສາອັງກິດເນາະ, ທີ່ວ່າຄຳສັບນີ້ອອກສຽງຍັງໄງເນາະ ຈັ່ງຊີ້ ແລ້ວມັນຈະອອກມາ ແລ້ວມັນຈະສອນໃຫ້ເຮົາຮູ້ວ່າ ຄຳສັບນີ້ເຂົາອອກສຽງຈັ່ງໃດ ແລ້ວເຮົາໄປຝຶກຕາມເຂົາໂລດເນາະ. ສະນັ້ນແລ້ວການຮຽນພາສາອັງກິດຂອງເຮົາ ຖ້າຜູ້ໃດເຮັດຕາມນີ້ແລ້ວແມ່ນກາລັນຕີເລີຍ ຝຶກເວົ້າພາສາອັງກິດໄດ້ 100% ເນາະ. ເພາະວ່າໂຕນີ້ອາຈານຄັດຈ້ອນມາຈຸດພິເສດເນາະ ທີ່ວ່າທຸກຄົນຈະຕ້ອງເຮັດ ເພື່ອໃຫ້ຕົວເອງພັດທະນາໄດ້, ເພື່ອຕົວເອງປະສົບຜົນສຳເລັດຈາກການຝຶກເວົ້າພາສາອັງກິດຂອງຕົວເອງເນາະ. ແລ້ວກໍອາຈານຫວັງວ່າວິດີໂອນີ້ຈະຊ່ວຍໃຫ້ອັນນ່າ ທຸກຄົນທີ່ວ່າຕ້ອງການເວົ້າພາສາອັງກິດ, ຈະຊ່ວຍໃຫ້ຜູ້ໃດທີ່ວ່າມີບັນຫາໃນການຝຶກເວົ້າພາສາອັງກິດບໍ່ໄດ້ຈັກເທື່ອເນາະ ແລະທຸກຄົນ ຈະຊ່ວຍໃຫ້ເຈົ້າເວົ້າພາສາອັງກິດໄດ້ຢ່າງແນ່ນອນເນາະ. ແລະຜູ້ໃດມັກວິດີໂອນີ້ຢ່າລືມກົດແຊໄວ້, ແຊໃຫ້ໝູ່ຟັງນຳເນາະ. ແຊໃຫ້ໝູ່ ແລ້ວກໍກົດໄລ ກົດຕິດຕາມເພຈອາຈານໄວ້ ເພາະວ່າອາຈານຊິມີການເຄື່ອນໄຫວໄປຫຼາຍໆຢ່າງ, ເອົາລົງຄລິບວິດີໂອຕ່າງໆ ຫຼາຍຢ່າງກ່ຽວກັບການຮຽນຮູ້ພາສາອັງກິດນີ້ເນາະ, ຕິດຕາມໄວ້ເນາະ. ແລະກໍ ແລະຜູ້ໃດຢາກອັນນ່າ ຢາກໃຫ້ເຮັດຫຍັງອາຈານ, ຢາກໃຫ້ອາຈານເຮັດຫຍັງນີ້ ອັນນ່າ ຄອມເມັນໄວ້ ດຽວອາຈານຊິຕອບຕາມຄອມເມັນເລີຍ, ຊິຄ່ອຍເຮັດທະຍອຍໄປເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າມາຊົມຄລິບຂອງອາຈານນີ້ເດີ. ບາຍບາຍ.